ສະໄໝທຳອິດໃນຖານະເປັນປະທານາທິບໍດີຂອງວ່າທີ່ປະທານາທິບໍດີ ໂດນັລ ທຣຳ ຢູ່ນັ້ນ, ທ່ານນາງ ລິນດາ ແມັກເມນ ເປັນຜູ້ນຳພາພະແນກທຸລະກິດຂະໜາດນ້ອຍຂອງສະຫະລັດ. ການເລືອກຂອງທ່ານ ທຣຳ ສຳລັບຫົວໜ້າກະຊວງສຶກສານີ້ ເຄີຍເປັນສະມາຊິກຄະນະກຳມະການຢູ່ໃນວິທະຍາໄລເອກະຊົນ ແລະ ໄດ້ເປັນຄະນະກຳມະການດ້ານການສຶກສາຂອງລັດໃນເວລາບໍ່ດົນ, ຊຶ່ງນັກວິເຄາະຈຳນວນໜຶ່ງໄດ້ອອກມາສະແດງຄວາມເປັນຫ່ວງ. She certainly doesn't have much ທ່ານນາງ ເຣໂຊ ພາເຣຣາ ກ່າວວ່າ, ແນ່ນອນວ່າທ່ານນາງບໍ່ມີປະສົບການຫຼາຍກ່ຽວກັບການສຶກສາ, ເຊັ່ນດຽວກັບລະດັບອະນຸບານເຖິງຊັ້ນມັດທະຍົມປາຍ ຫຼື ການສຶກສາລະດັບສູງທຽບກັບລັດຖະມົນຕີກະຊວງສຶກສາຄົນຜ່ານໆມາ. ແຕ່ນັກວິເຄາະຫົວອະນຸລັກນິຍົມຫຼາຍໆຄົນກ່າວວ່າ, ທ່ານນາງຈະເຮັດວຽກໄດ້ດີໃນການປັບປຸງໂຄງສ້າງ ແລະ ຈຳກັດສິດອຳນາດຂອງກະຊວງ, ຊຶ່ງເປັນສິ່ງທີ່ພວກເຂົາເຈົ້າຕ້ອງການ. The Department of Education does not need to be run by an educator. I believe we do need an experienced executive, someone who knows how to manage people, get things done, and holds accountability. ທ່ານນາງ ໂອລິກາ ແຕນອລ ກ່າວວ່າ, ກະຊວງສຶກສາບໍ່ຈຳເປັນຕ້ອງໄດ້ຮັບການດຳເນີນງານໂດຍນັກວິຊາການ. ຂ້າພະເຈົ້າເຊື່ອວ່າພວກເຮົາຕ້ອງການຜູ້ບໍລິຫານທີ່ມີປະສົບການ, ໃຜຜູ້ໜຶ່ງທີ່ຮູ້ຈັກວິທີການຄຸ້ມຄອງປະຊາຊົນ, ເຮັດວຽກລ່ອນໜ້າທີ່, ເຮັດໃຫ້ປະຊາຊົນມີຄວາມຮັບຜິດຊອບ, ເຂົ້າໃຈຜົນໄດ້ຮັບ ແລະ ລາຍງານຜົນໄດ້ຮັບ. ຄວາມຮັບຜິດຊອບຂອງກະຊວງດັ່ງກ່າວ ປະກອບມີການຄຸ້ມຄອງກ່ຽວກັບເງິນກູ້ຢືມເພື່ອການສຶກສາຂອງລັດຖະບານກາງ ແລະ ໂຄງການທຶນຊ່ວຍເຫຼືອສຳລັບການສຶກສາຊັ້ນສູງ, ກຳກັບນຳສິດທິພົນລະເຮືອນ ແລະ ການມອບທຶນສຳລັບນັກຮຽນທີ່ມີລາຍໄດ້ຕ່ຳ. ນັກວິຊາການບາງຄົນກັງວົນວ່າ ການສຶກສາທົ່ວໄປຈະມີຄວາມສ່ຽງພາຍໃຕ້ການດຳເນີນງານຂອງລັດຖະບານທ່ານ ທຣຳ ແລະ ພວກນັກຮຽນທີ່ມີຄວາມສ່ຽງທີ່ສຸດຈະປະສົບກັບຄວາມຫຍຸ້ງຍາກ. Students with disabilities or LGBTQ+ ທ່ານນາງ ແບັກກີ ພຣິງເກີລ ກ່າວວ່າ, ບັນດານັກຮຽນທີ່ພິການ, ບັນດານັກຮຽນຮັກຮ່ວມເພດຂອງພວກເຮົາ, ບັນດານັກຮຽນຜິວດຳ, ຜິວສີນ້ຳຕານ ແລະ ບັນດານັກຮຽນຊົນເຜົ່າພື້ນເມືອງຂອງພວກເຮົາ, ນັກສຶກສາຂອງພວກເຮົາທີ່ດຳລົງຊີວິດຢູ່ໃນຄວາມທຸກຍາກ, ເຮັດໃຫ້ການສຶກສາຂັ້ນສູງມີລາຄາແພງຫຼາຍ ແລະ ໄກເກີນຄວາມສາມາດສຳລັບຄອບຄົວຊົນຊັ້ນກາງ. ຝ່າຍອະນຸລັກນິຍົມຫຼາຍໆຄົນກ່າວວ່າ ກະຊວງດັ່ງກ່າວເປັນລະບົບລາຊະການທີ່ຊັກຊ້າ, ພ້ອມທັງບໍ່ມີປະສິດທິຜົນ ແລະ ຄວນຈະຍົກເລີກໜ່ວຍງານດັ່ງກ່າວນີ້ທັງໝົດ. ນັ້ນອາດເປັນໄປບໍ່ໄດ້, ແຕ່ວ່າການປ່ຽນແປງແມ່ນກຳລັງຈະມາຮອດ, ບັນດານັກວິເຄາະຈາກທັງສອງຝ່າຍການເມືອງກ່າວ. What I see happening over the next 4 years is really a slimming down of the department substantially. ສິ່ງທີ່ຂ້າພະເຈົ້າເຫັນກຳລັງຈະເກີດຂຶ້ນໃນ 4 ປີຂ້າງໜ້າ ແມ່ນການຫຼຸດຂອງໜ່ວຍງານລົງຢ່າງຫຼວງຫຼາຍ ແລະ ເຮັດໃຫ້ລັດຖະບານກາງບໍ່ຕ້ອງມາສົນກັບລະບົບການສຶກສາເທົ່າທີ່ເປັນໄປໄດ້. You know, incoming Trump administration, I think, believes in cutting back a lot of the ທ່ານ ເວສລີ ວິດໂຊ ກ່າວວ່າ, ພວກທ່ານຮູ້ບໍ່, ລັດຖະບານຂອງທ່ານ ທຣຳ ທີ່ກຳລັງເຂົ້າມາ, ຂ້າພະເຈົ້າຄິດວ່າເຊື່ອໝັ້ນໃນເລື່ອງຂອງການຕັດເງິນທຶນລັດຖະບານກາງໃນທົ່ວທຸກໂຄງການ. ທັງສອງຝ່າຍອາດຈະເຫັນດີເພື່ອຊຸກຍູ້ເຕັກນິກດ້ານການສຶກສາໃຫ້ເປັນອີກທາງເລືອກໜຶ່ງແທນມະຫາວິທະຍາໄລດັ້ງເດີມ. What a lot of high school graduates, what a lot of workers want ສິ່ງທີ່ນັກຮຽນຜູ້ຈົບມັດທະຍົມປາຍຫຼາຍຄົນ, ສິ່ງທີ່ບັນດາຄົນງານຕ້ອງການແມ່ນລະດັບວິທະຍາໄລຕ່ຳກວ່າ 4 ປີ ແລະ ຕ້ອງການການຝຶກອົບຮົມຫຼາຍຢ່າງທີ່ຈະຊ່ວຍໃຫ້ພວກເຂົາມີວຽກເຮັດງານທຳທີ່ດີຂຶ້ນ, ຈະຊ່ວຍໃຫ້ພວກເຂົາເຈົ້າປະສົບຜົນສຳເລັດໃນຊີວິດຫຼາຍຂຶ້ນ. ປັດຈຸບັນ, ມັນອາດຈະເປັນເລື່ອງຍາກແທ້ໆທີ່ຈະໄດ້ຮັບການສະໜັບສະໜູນເພື່ອການສຶກສາທີ່ສູງຂຶ້ນຈາກລັດຖະບານກາງ ສຳລັບໃນບາງໂຄງການເຫຼົ່ານີ້. ກະຊວງສຶກສາທີ່ນຳພາໂດຍພັກຣີພັບບລິກັນຄາດວ່າຈະພະຍາຍາມຍົກເລີກນະໂຍບາຍທີ່ສົ່ງເສີມໂດຍປະທານາທິບໍດີຄົນປັດຈຸບັນ, ທ່ານ ໂຈ ໄບເດັນ, ເຊັ່ນ ການປົກປ້ອງນັກຮຽນປ່ຽນເພດ. The department has weighed in very heavily on ກະຊວງດັ່ງກ່າວໄດ້ໃຫ້ຄວາມສຳຄັນຢ່າງຫຼວງຫຼາຍຕໍ່ຂໍ້ພິພາດທາງເພດຢູ່ໃນໂຮງຮຽນຂອງອາເມລິກາ, ໂດຍຊຸກຍູ້ໃຫ້ບັນດາໂຮງຮຽນເຫຼົ່ານັ້ນນຳໃຊ້ນະໂຍບາຍທີ່ເນັ້ນໜັກໃສ່ບົດບາດຂອງຍິງຊາຍຫຼາຍກວ່າເພດທີ່ຕົນເປັນຕັ້ງແຕ່ກຳເນີດ. ຂ້າພະເຈົ້າຄິດວ່າລັດຖະບານຂອງທ່ານ ທຣຳ ມີແນວໂນ້ມທີ່ຈະປ່ຽນແປງທິດທາງຕ່າງໆທັງໝົດເຫຼົ່ານີ້. ທ່ານນາງ ແມັກແມນ ຈະຕ້ອງໄດ້ຮັບການອະນຸມັດຈາກສະພາສູງ. ນັກວິເຄາະຫຼາຍຄົນຄາດວ່າທ່ານນາງຈະໄດ້ເປັນ, ເນື່ອງຈາກສຽງສ່ວນຫຼາຍຂອງພັກຣີພັບບລິກັນ ແລະ ການເລືອກຄະນະລັດຖະມົນຕີ ໜ້າຈະເຮັດໃຫ້ເກີດຄວາມຂັດແຍ່ງຫຼາຍຕື່ມອີກໃຫ້ແກ່ພວກເຂົາເຈົ້າເພື່ອພິຈາລະນາ. ທິບສຸດາ VOA.